ສະບາຍດີ, ຂ້າພະເຈົ້າ ບິນລີ ໄຊຍະສິນ. ສະບາຍດີ, ຂ້າພະເຈົ້າ ສັກດາ ລອງດາ. ພວກເຮົາເປັນພະນັກງານຂອງຮ້ານທອມมี่ຄອມພິວເຕີ ຈີທີ. ມື້ນີ້ພວກເຮົາສອງຄົນຈະມາຣີວິວກ່ຽວກັບກ້ອງຂອງໄອວີໂອ ທີ່ຮັບຮອງ 4G ໄດ້, ໝາຍຄວາມວ່າມັນສາມາດໃສ່ຊິມ 4G ໃນຕົວກ້ອງໄດ້. ບໍ່ວ່າເຮົາຈະຢູ່ບ່ອນໃດ, ຂໍພຽງແຕ່ເຮົາມີສັນຍານ 4G ເຮົາກໍສາມາດເບິ່ງຜ່ານແອັບໃນມືຖືໄດ້. ຕໍ່ມາຈະມາເວົ້າເຖິງສະເປັກຂອງກ້ອງໂຕນີ້, ເຊິ່ງກ້ອງໂຕນີ້ມີຄວາມລະອຽດ 2 ລ້ານພິກເຊວ, ສາມາດຮອງຮັບ SD ກາດໄດ້ເຖິງ 128 ກິກ. ກ້ອງໂຕນີ້ມີໄຟໃນຕົວເປີດປິດອັດຕະໂນມັດ, ເຊັ່ນ ເວລາໃນທີ່ມືດ, ໄຟໃນຕົວກ້ອງກໍຈະເປີດອັດຕະໂນມັດ, ເຮັດໃຫ້ເຫັນພາບໃນທີ່ມືດຢ່າງຊັດເຈນ ແລະ ສາມາດເວົ້າໂຕ້ຕອບກັນທາງມືຖືໄດ້. ສາມ. ເຮົາຈະພາໄປເບິ່ງວິທີການຕິດຕັ້ງ ວ່າຈະມີວິທີການໃດແດ່, ໄປເບິ່ງກັນເລີຍ. ໜຶ່ງ, ຫັນຫົວສັນຍານໃສ່ກັບຕົວກ້ອງ. ວິທີທີສອງ, ໃສ່ຊິມກາດ ແລະ SD ກາດ. ເຮົາຕ້ອງຫັນນັອດອອກກ່ອນ. ມັນຈະມີຢູ່ສີ່ນັອດ, ແຕ່ເຮົາໃສ່ສອງນັອດ. ອັນນີ້ເປັນລຳໂພງຂອງມັນ. ນີ້ຈະເປັນລຳໂພງ, ອັນນີ້ຈະເປັນບ່ອນໃສ່ຊິມກາດ. ຖ້າໃສ່ຖືກວິທີ ມັນຈະຢູ່ລັອກມັນ, ຖ້າໃສ່ບໍ່ຖືກ ມັນຈະບໍ່ຢູ່. ຫຼັງຈາກນັ້ນອັດຝາເຂົ້າ ແລ້ວຫັນນັອດໃສ່ກັບຄືນ. ຕໍ່ໄປວິທີທີຫ້າ, ໂຫຼດແອັບໄຮວິວໄວຟາຍ ເຂົ້າໄປທີ່ຕົວແອັບ, ເລືອກເຄື່ອງໝາຍບວກເພື່ອແອັດກ້ອງ ແລະ ສະແກນ QR ໂຄດຢູ່ຂ້າງກ້ອງນີ້. ໃສ່ຊື່ເປັນຢູເຊີ ແອັດກ້ອງສຳເລັດ ໃຊ້ງານໄດ້ເລີຍ. ດ້ວຍການຣີວິວກ້ອງ 4G ກໍຈົບພຽງເທົ່ານີ້, ແລ້ວມາພົບກັບພວກເຮົາໃໝ່ໃນຄລິບຕໍ່ໄປ.